ສະບາຍດີພີ່ນ້ອງມິດໝໍແຄນ ແຟນໝໍລຳສູ່ຜູ້ສູ່ຄົນພີ່ນ້ອງເນາະ ມາພົບພໍ້ກັບມື້ນີ້ຊ່ອງດີເຮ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  ພີ່ນ້ອງເນາະ ຖືວ່າມື້ນີ້ຊິພາພີ່ພານ້ອງເຮົາມາກິນອາຫານແບບ ໂອ້ ຫຼາກຫຼາຍເມນູພີ່ນ້ອງເນາະ ມື້ນີ້ຊິພາພີ່ພານ້ອງມາກິນເຂົ້າປຸ້ນພີ່ນ້ອງ ເຂົ້າປຸ້ນ ເຂົ້າປຸ້ນ ຫຼືວ່າເອີ້ນອີກຢ່າງໜຶ່ງ ພາສາຝາກຂອງເອີ້ນວ່າຂະໜົມຈີນພີ່ນ້ອງນະ ຂະໜົມຈີນ ແລະມື້ນີ້ວັດສະດຸທີ່ຈະກິນກັບນີ້ພີ່ນ້ອງ ຫຼືວ່າວັດຖຸທີ່ກິນກັບພີ່ນ້ອງເນາະ ອັນດັບແລກແມ່ນໝາກຖົ່ວພູພີ່ນ້ອງເນາະ ສອງ ຕີນໄກ່ພີ່ນ້ອງເນາະ ຕີນໄກ່ຕົ້ມເປື່ອຍ ສາມ ໄຂ່ເນາະ ໄຂ່ຕົ້ມພີ່ນ້ອງ ເຂົ້າປຸ້ນພີ່ນ້ອງເນາະ ມື້ນີ້ຂໍອະນຸຍາດໃຊ້ໄມ້ຖູພີ່ນ້ອງ ມືມັນຈັບຍາກຫຼາຍພີ່ນ້ອງເນາະ ເອົາ ເວົ້າແລ້ວຢ່າຫ່າງ ມາຈວດກັນເລີຍພີ່ນ້ອງ ງາບເລີຍ ມາ ມາພີ່ນ້ອງມາ ໂອ້ຍ ເຂົ້າປຸ້ນພີ່ນ້ອງ ເຂົ້າທ່າສຳບັດພີ່ນ້ອງເອີຍ ຄັກຢູ່ ແຕ່ວ່າດຽວວ່າພີ່ນ້ອງ ເຂົ້າປຸ້ນນີ້ແມ່ນເຂົ້າປຸ້ນສຳເລັດຮູບນະພີ່ນ້ອງເນາະ ຊື້ມາເປັນເສັ້ນເປັນເສັ້ນເອົາພີ່ນ້ອງ. ມາພີ່ນ້ອງມາ ແລ້ວຈັ່ງມາຄ່ອຍປະສົມກັນພີ່ນ້ອງ. ໄຂ່ຕົ້ມພີ່ນ້ອງ. ແຊບໆ ພີ່ນ້ອງ ແຊບ. ໄຂ່ຂາວເນາະ. ຕໍ່ດ້ວຍຕີນໄກ່ພີ່ນ້ອງ. ກະດູກມັນປົ່ນຖິ້ມ. ຕີນໄກ່ພີ່ນ້ອງ ແຕ່ຕົ້ມເປື່ອຍໆ ພີ່ນ້ອງນະ ຕົ້ມເປື່ອຍໆ. ຈັ່ງແຊບພີ່ນ້ອງ. ສຸດຍອດ ແມ່ນປາຍພຸ້ນແຫຼະພີ່ນ້ອງເອີຍ. ສຸດຍອດແມ່ນປາຍອ່ອນໆ. ສົດນ້ຳກ່ອນເນາະ. ເຂົ້າກັນລຳໆ ສ່ຳກັບຟັງລຳກລອນພີ່ນ້ອງເອີຍ. ເຂົ້າກັນອຳລຳ ສ່ຳກັບຟັງລຳກລອນ. ວ້າວ ມາ ມາ ພີ່ນ້ອງເອີຍ ງະ. ໄຂ່ຂາວໄຂ່ແດງພີ່ນ້ອງ. ກອບດີພີ່ນ້ອງ ຕົວຜູ້. ເອົາຕີນໄກ່ມາໃສ່ກັບນ້ຳ ອັນນີ້ມັນ ເອີ້ນນ້ຳຫຍັງລະ? ໂອ້ ໄດ້ກິນຕີນແລ້ວບໍ່ປາບໍ່ຕິ່ງພີ່ນ້ອງ. ກິນຕີນກໍອະລ່ອຍກັນນະເນຍ. ມັກກິນຕີນພີ່ນ້ອງເນາະ ຕີນໄກ່ພີ່ນ້ອງ. ໂອ້ ເຂົ້າທ່າຊ່ຳເຮືອວ່ະ. ເຂົ້າທ່າຊ່ຳເຮືອພີ່ນ້ອງເອີຍ ເຂົ້າປຸ້ນຕີນໄກ່. ຄືວ່າຕີນໄກ່ ຕີນໄກ່ພີ່ນ້ອງ ຕີນໄກ່ຊື້ຕ່າງຫາກພີ່ນ້ອງ. ໂອ້ ຕີນໄກ່ຊື້ຕ່າງຫາກ. ບໍ່ໄດ້ຊື້ນຳກັນ. ເຂົາຂາຍແຍກ. ແຊບໆ ພີ່ນ້ອງ. ໂອ້ຍ ແຊບໆໆ ເນາະ. ຄຳສຸດທ້າຍພີ່ນ້ອງ. ໂອ້ ຮ້ອນ ບໍ່ໃຫ້ເຫຼືອຫຍັງ. ເບິດແລ້ວພີ່ນ້ອງ ແຕ່ໜ້າ. ເນາະ ຖືວ່າກະຄລິບນີ້ກະຂໍຝາກໄວ້ພຽງສ່ຳນີ້ລະກ່ອນພີ່ນ້ອງເນາະ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ໄປລະພີ່ນ້ອງ ບາຍ.